ສະບາຍດີເນາະ ພົບກັບສາຍລົມຫວຽດນາມເນາະ ຊ່ອງເກົ່າເນາະ ເຮົາເນາະ. ວັນນີ້ກະມີເວລາເນາະ ມາເທສເຄື່ອງໃຫ້ລູກຄ້າທາງອັດຕະປື. ອັນນີ້ຂອງເພິ່ນເປັນ K2 ເນາະ ເພິ່ນເລືອກເປັນ K2 ຕົວນີ້. ຊິປະກອບມີຫຍັງແດ່ໄປເບິ່ງເນາະ. ຖັງແມ່ນຖັງອາລູເດີ ຖັງອາລູແມ່ນ 0.42 ເນາະ ຢູ່ນີ້ເນາະ 0.42 ວາວດີມເນາະ ປັບນອກຕົວນີ້ ປັບຢູ່ນີ້. ສ່ວນຊຸດໂຫຼດເປັນຊຸດໂຫຼດ K2 ເດີ. ກ້ອງເປັນກ້ອງ Discovery ເນາະ ຕົວນີ້ 362x42 ເອົາວ່າຊິມີປັບໄຟໜ້າເລນເນາະ ຍິງກາງຄືນຕົວນີ້. ສ່ວນເກັບສຽງກໍເກັບສຽງຂອງຄ້າຍແກ້ມຕິກເນາະ ຕົວນີ້ງຽບຢູ່. ສ່ວນເລົ້າກໍເປັນເລົ້າຂອງ TK ຮົງກົກເນາະ 12 ກຽວ ຍາວ 50 ເຊັນຕົວນີ້. ແລ້ວມື້ນີ້ກໍຊິມາເທສກຸ່ມໃຫ້ເພິ່ນເນາະ ຕົວນີ້ງາມໆເນາະ. ທ້າຍມັນດຶງເຂົ້າດຶງອອກໄດ້ເດີ ທ້າຍມັນ. ເທສໄລຍະກຸ້ມ 30 ແມັດ ໄລຍະເກົ່າເຮົາເນາະ ໄປເບິ່ງເນາະ 30 ແມັດບໍ່. 29 ແມັດ 25 ເນາະ 30 ແມັດເນາະ. ດຽວໄປເບິ່ງກັນເລີຍເນາະ ເຮົາຈະໃສ່ສະໂຄບແຄມຢູ່ນີ້ເນາະ ຍິງ ໄປເບິ່ງກັນເລີຍ. ເທສ K2 ໃຫ້ລູກຄ້າທາງອັດຕະປືເດີ ມານີ້ ລອງກຸ້ມຢູ່ 30 ແມັດເນາະ ເບິ່ງກັນເລີຍ. ງ່າຍເນາະ ບາດນີ້ ຫ້າລູກເຂົ້າແລ້ວ ຈູນ. ໂຕມືໜຶ່ງນະ ໄດ້ຢູ່ຕົວນີ້. ກຸ້ມເລີຍເນາະ. ຖືກຈັກໂມໜຶ່ງ. ຂຶ້ນມາໜຶ່ງເນາະ. ເພໜ້ອຍນະ. K2. ອັດຕະປືໄດ້ແທ້ນະ ຍິງໄລຍະນະ 30 ແມັດ.